ດັກໃສ່ບ່ອນນີ້. ຄ່ອຍປີນຄ່ອຍໄປນີ້ເດີ. ໂອ້ ກຳລັງຖືເບັດແລ້ວ. ສຳລັບຜົນງານທີ່ເຮົາຫາໄດ້ ຈັກໂຕຢູ່ນີ້? 30 ປາຍ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພານ້ອງຊາຍສອງຄົນ ແລ້ວກໍເອື້ອຍເນາະ ເຮົາເຂົ້າຫ້ວຍ. ຄືຕອນນີ້ກໍນັ່ງຢູ່ໃນຫ້ວຍຮຽບຮ້ອຍ. ຈຸດປະສົງວັນນີ້ນີ້ແມ່ນເຮົາເຂົ້າຫ້ວຍເຂົ້າປ່າເພື່ອອອກຫາກິນນີ້ແຫຼະ. ຊິລອງຫາຈັບປູຈັບປາເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ ແລ້ວກະຊິເກັບເຖິງພືດຜັກຕ່າງໆ ມີຫຍັງທີ່ເຮົາເຫັນຕາມແຄມຫ້ວຍເຮົາເກັບເບິດເນາະ. ແລ້ວຫຼັງຈາກເຮົາອອກຫາກິນແລ້ວນີ້ ເຮົາກະຊິຍ່າງກັບໄປຖຽງໄຮ່ເນາະ ກັບໄປເຮັດອາຫານການກິນຢູ່ຖຽງໄຮ່ຫັ້ນ ເພາະວ່າວັນນີ້ນີ້ເປັນວັນສຸດທ້າຍເນາະ ເຮົາປູກເຂົ້າໄຮ່ ເຮົາຈົ່ງໄວ້ມື້ວານນີ້ເຫຼືອໜ້ອຍໜຶ່ງ ວັນນີ້ເຮົາມາປູກໃຫ້ມັນແລ້ວ ແລ້ວກະມີການຄະລຳ ເຮົາບໍ່ເອີ້ນແຂກຄົນເຂົ້າມາໃນເຮືອນເຮົາ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນໜຶ່ງວັນວັນນີ້. ເຮົາຊິລອງໃສ່ອັນນັ້ນໂປ່ງຢູ່ນີ້ ແລ້ວກໍເຮົາຊິໄລ່ປາໃນວັງອັນນີ້. ອັນນີ້ກໍບ່ອນທີ່ເຂົາເຈົ້າຕັ້ງຈັກໄດໂມ ນີ້ທຸກຄົນເຫັນບໍ່ ຈັກໄດໂມ. ວ້າວ ທຸກຄົນ ກໍຈະແມ່ນນາກນ້ຳເນາະ ມາກິນກະປູອັນນີ້ ເຫັນແຕ່ເປືອກຂອງມັນ. ມື້ຄືນນີ້ໄດ້ມາກິນໃໝ່ໆ. ເຮົາໃສ່ໂປ່ງນີ້ ໃສ່ເບື້ອງຕົ້ນ ເພາະວ່ານ້ຳມັນໜ້ອຍ ໃສ່ວິທີນີ້ຊະ ມັນຈຶ່ງບໍ່ຍາກ ນ້ຳໜ້ອຍແບບນີ້. ໃສ່ແບບນີ້. ເອົາໄປບໍ່ ເອົາໄປອັກລາ. ບໍ່ຖືກພໍໂຕເລີຍ. ធំເລີຍ ຍັງຕັບ ໃສ່ໄມ້ແຍ່ເອົາ. ໂອ້ຍ ບໍ່ໄດ້ພໍໂຕທຸກຄົນເອີຍ ຍອມແລ້ວດຽວນີ້. ຄັນວ່າເຮົາຍ່າງເບິ່ງທາງນີ້ກໍບໍ່ຖືກ ນີ້ເຮົາເຊົາເລີຍ ເພາະວ່າເຮົາໃຊ້ກໍຫຼາຍບ່ອນແລ້ວ ບໍ່ໄດ້ພໍໂຕ. ກໍອະລອນ ແນວເລີມອະລອນ ຈິຣໂດ ໄດ້ແຕ່ປາພັນ ມາດອກມີບາເມຍນາງແອງ. ປາກັງ ມາແຕ່ບ່ອນນີ້ແຫຼະ ເຮົາໄດ້ສອງໂຕ ເຮົາໃສ່ມາແຕ່ລຸ່ມນີ້ກະຫຼາຍບ່ອນ ບໍ່ໄດ້. ອັນນີ້ຂອງບ່າວຍຸບ 11 ໄດ້ໂຕໜຶ່ງ. ຕອນນີ້ນີ້ເຮົາມາດັກຢູ່ນີ້ອີກ ດັກໃສ່ບ່ອນນີ້ ຊິໄລ່ແຕ່ເທິງ. ບ່າວຍຸບກໍບໍ່ໄດ້ 11 ແລ້ວ ເຮົາມາໄລ່ນຳກັນ. ມາໄລ່ຢູ່ນີ້ຕໍ່ອີກ. ເມື່ອກີ້ນີ້ເຮົາເຫັນໂຕໜຶ່ງແລ້ວ ມັນເຂົ້າໄປໃນໂຕງ ແຕ່ບໍ່ຮູ້ວ່າມັນຍັງຢູ່ໃນໂຕງຫຼືບໍ່ ຢ້ານວ່າມັນອອກຄືນ. Dah lama tu tak ada. ສີມືຈັບປາກັງເດ້ນ້ອງແຍກ ໄດ້ຢູ່ບໍ່? ໂອ້ ໄດ້ແລ້ວ ໄດ້ແລ້ວ. ເອົາ ຫຼຸດອີກແລ້ວ. ໄລ່ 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 ໄລ່ໄວໆໂລດ. ໄລ່ມື້ນີ້ເຕັມແລ້ວ. ເພາະວ່າມັນຂຶ້ນເທິງ. ບໍ່ຮູ້ວ່າມັນຊິເຂົ້າຫຼືບໍ່. ມັນຫຼຸດຈາກມືນ້ອງແຍກ. ລອດແລ້ວ. ນົກນີ້ຕໍ່ ລ້າງ. ເພາະວ່າມັນບໍ່ເຂົ້າ. ໃຫ້ຄົນທີ່ອາ ລູກກໍຍັງອຸເຈັບ ເນາະ ຕາມ ເອົ້າ ໃສ່ນະ ຕົວເຮົາເຫັນເມື່ອກີ້ມັນເຂົ້າ. ໂອ້ ຕາມນ້ອງເອີ ຕາ ປາກັງ. ຫຼັງຈາກເຮົາໃຊ້ງານແລ້ວນີ້ ໃຫ້ອາເຕື້ອຍລ້າງເນາະ ລ້າງໄວ້ແລ້ວກໍຍັດໃສ່ຖົງ ເຮົາຊິເອົາເມືອເລີຍ. ຮອດ 11 ໂມງແລ້ວຕອນນີ້ ໄດ້ຫຼືບໍ່ໄດ້ກໍມີແຕ່ເຮົາກັບຢ່າງດຽວຫັ້ນແຫຼະ. ຫຼັງຈາກເຮົາອອກຈັບປາແລ້ວນີ້ ເຮົາແວະໄປແປງຈັກໄດເລີຍ ເພາະວ່າມື້ຄືນນີ້ກໍຈັກໄດມັນດັບ. ເມື່ອກີ້ນີ້ມັນຕັນ ມັນຕັນທໍ່ຫັ້ນ ບ່າວຍຸບເອົາຫີນອອກ ກະນ້ຳນີ້ຄ່ອນຂ້າງແຮງຢູ່. ນ້ຳສາຍນີ້ນີ້ ບໍ່ວ່າຍາມຝົນຍາມແລ້ງກະໃຊ້ໄດ້ຕະຫຼອດ ຈັກໄດໂມ. ເຮົາຊິໄປແປງຢູ່ເທິງກ່ອນ ແປງໃຫ້ລະອຽດ. ນີ້ບ່ອນທີ່ມັນມັກເພມັກແຕກ ລະຫວ່າງທໍ່ຢາງກັບທໍ່ໄມ້ໄຜ່ຫັ້ນ. ອີກບໍ່ດົນເຮົາກໍຕ້ອງປ່ຽນອີກທໍ່ໄມ້ໄຜ່ຫັ້ນ ເພາະວ່າທໍ່ນີ້ເຮົາເຮັດປີກາຍ. ປົກກະຕິເຮົາໃຊ້ທໍ່ໄມ້ໄຜ່ນີ້ແມ່ນປີດຽວເທົ່ານັ້ນ ມັນກະເນົ່າເປື່ອຍແລ້ວ. ສ່ວນຫຼາຍນີ້ບ່ອນນີ້ ຄັນເຮົາບໍ່ເຮັດດີໆ ຖ້າວ່າຫີນຊຸມນີ້ມັນໄດ້ເຂົ້າໄປໃນທໍ່ນີ້ ມັນຕັນແນ່ນອນ. ເຮົາໃຊ້ນີ້ກະຕາລົດອັນນີ້ກັນ ກັນຂີ້ເຫີຂີ້ເຫຍື້ອ ແລ້ວກະມີກະຕານີ້ອີກ ໃຊ້ສອງບ່ອນ. ຮຽບຮ້ອຍ ເຮົາໃສ່ກະຕາຄືນ. ຕອນນີ້ນີ້ມັນພັດແຮງສຸດເລີຍນະ ຈັກໄດຂອງເຮົາ ນ້ຳພັງແຮງ. ຄ່ອຍປີນຄ່ອຍໄປນີ້ເດີ. ບ່າວຍຸບຊິຂຶ້ນໄປຕິດເອົາຈັກຈານ ພໍໂທ້ ປານວ່າຄືຝົນຮ່ຳ. ຈັກຈັນມັນຈັບຕົ້ນໄມ້ອັນນີ້ຫຼາຍສຸດເລີຍ. ມັນບິນໜີແລ້ວ. ອັນນີ້ໄມ້ທີ່ເຂົາເຈົ້າຕິດ ນີ້ ມີຢາງ ຢາງທີ່ມັນຕິດຂອງເຂົາປະຢູ່ນີ້ສອງອັນ. ຈັກຈັນໂຕສີດຳ ຄວາມໃຫຍ່ນີ້ສ່ຳນິ້ວໂປ້. ບາງທີນີ້ເຕັມເລີຍ ງານັ້ນມັນຈັບ. ແກະອອກເລີຍ ນ້ອງແຍກ. ມັນຕິດແລ້ວ. ຖ້າວ່າເຮົາໄດ້ປະມານ 20 ປາຍກວ່າໂຕນີ້ ພໍກິນເດ້ທຸກຄົນ ເພາະວ່າໂຕໃຫຍ່ໆ. ເອົາປີກມັນອອກຮຽບຮ້ອຍ. ຂ້ອຍໃຫ້ອັນນ້ອງແຍກກັບບ່າວຍຸບນີ້ຕິດອັນຈັກຈັນຢູ່ນີ້. ຂ້ອຍກັບອາເຕື້ອນີ້ຊິກັບກ່ອນ ຊິກັບໄປເອົາໄສ້ປາອອກ ຫຼືວ່າເກັດ. ອ້າວ ທຸກຄົນ ປາກັງຖືກເບັດແລ້ວ. ນີ້ ກັງຖືກເບັດແລ້ວ ເບັດທີ່ບ່າວຍຸບໃສ່ໄວ້ເມື່ອກີ້. ຕອນກີ້ນີ້ເບົາຍຸບວ່າຕົວເອງໃສ່ເບັດໂມນີ້ມັນບໍ່ສວບ ກໍເລີຍປະໄວ້ ໄປນຳພວກເຮົາທີ່ໃສ່ໂຕ່ງນຳກັນຢູ່ຫັ້ນອີກ. ມາຢາມນີ້ຖືກໂຕໜຶ່ງອີກ. ຕອນນີ້ພວກເຮົາສອງຄົນກໍມາຮອດອັນຖຽງໄຮ່ເກົ່າຂອງເບົາຍື ມາເບິ່ງຜົນງານຢູ່ນີ້ ແລ້ວກໍຊິເອົາໃສ່ປານີ້ອອກກ່ອນ ເພາະວ່າຢູ່ນີ້ມັນມີນ້ຳ ເຮົາທຳຄວາມສະອາດສະບາຍ. ສຳລັບຜົນງານທີ່ເຮົາຫາໄດ້ສຳລັບວັນນີ້ ກໍໄດ້ແຕ່ສ່ຳນີ້ແຫຼະ. ປາກັງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕປາກັງ ແລ້ວກະປາພັນ ໜຶ່ງ ສອງ ສາມ ປາພັນສາມໂຕ ເຫຼືອນັ້ນກະປູ ຜັກກູດອີກ ເກັບເອົາ ພໍໄດ້ຕົ້ມປົນກັນ. ປາກັງນີ້ເຮົາເອົາໄສ້ມັນອອກບໍ່ຍາກ ດຶງອອກໂຕເບື້ອງພັນພືມັນນີ້ກະງ່າຍ ລັກສະນະຄືປາດຸກຄືກັນ. ເອົາປະໃສ່ຖົງຢາງ ແລ້ວກໍຫໍ່ດ້ວຍໃບຕອງ. ໃສ່ກະພາ. ເຈົ້າໄຮ່ຢູ່ນີ້ ຖ້າເບິ່ງເຮົານີ້ແປກ. ວັນນີ້ນີ້ພວກເຮົາເຂົ້າໄຮ່ນີ້ ຊ່ວງ 12 ໂມງຍັງ ມາຮອດທ່ຽງ. ໂອ້ຍ ດັງໄຟເລີຍນ້ອງແຍກ ຮູ້ສຶກວ່າຫິວເຂົ້າແລ້ວ. ເອົາໝໍ້ຄ້າງໄວ້ກ່ອນ. ອັນນີ້ແຫຼະຜົນງານທີ່ບ່າວຍູກັບນ້ອງແຍກຕິດເອົາຈັກຈັ່ນ. ນ້ອງແຍກໄດ້ນັບຢູ່ບໍ່? ຈັກໂຕຢູ່ນີ້? 30 ປາຍ. 30 ປາຍໂຕ. ຊີ້ນປານີ້ແມ່ນນ້ອງແຍກຕັດ ເພື່ອເຮົາຕົ້ມປົນກັນກັບຜັກກູດ. ສ່ວນອັນນີ້ເນາະ ຄັນເຮົາຊິເອົາເມືອບ້ານ ເອົາໄປທອດນີ້ແຊບໄດ໋. ຄັນເຮົາຕົ້ມປົນກັນນີ້ມັນບໍ່ຢາກແຊບປານໃດ. ຊີ້ນຄວາຍ ເອົາມາຈາກບ້ານ. ຖ້າໃສ່ໃຫ້ມັນນົວ. ໂອ້ ອີເດຕິກະດາກຢາລາ. ນີ້ໃສ່ຫອມບົ່ວອີກ. ຊອຍ. ເອົາຜັກກູດລົງອີກ. ໃສ່ເລີຍ ປິດໄວ້. ໃສ່ເລີຍກໍໄດ້. ຫອມບົ່ວ. ວ້າວ ສີແດງໆ. ຕົ້ມປາກະສຸກແລ້ວ ກະຊິຕັກອອກໃສ່ຖ້ວຍ ແລ້ວກະຂົ້ວຈັກຈັ່ນອີກ. ປີ້ງຊີ້ນຂອງເຮົາກໍໜ້າຈະສຸກແລ້ວ. ແບ່ງໄວ້ໃຫ້ພໍ່ກັບແມ່. ອັນນີ້ອີກ ແບ່ງຄົບເລີຍ ມີເທິງປີ້ງ ເທິງຕົ້ມ ແລ້ວກະຂົ້ວ. ກິນກັບເຂົ້າໜຽວ. ພໍດີເຮົາເຮັດອາຫານທ່ຽງແລ້ວນີ້ ຮອດ 1 ໂມງ 1 ໂມງປາຍ. ນ້ຳປາ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ນ້ອງແຍ່ຄືຊິຫິວແຮງ. ຕັດຜັກມາເຈີ ກໍນຳມາເລນີ້ ຕັດໄປເປີດຢາງ ຕັດ ວ່າດີໄດ້ຄື ອີ່ມເຕັມທີ່ ກິນເຂົ້າວັນນີ້ ເຮົາພາກັນກັບ ຟືນເຮົາກໍມອດເບິດແລ້ວ. ແປກເນາະ ວັນສຸດທ້າຍນີ້ໃສ່ຊົງຂາສັ້ນ ເສື້ອຂາສັ້ນ ໂຕຂາວ ເນາະ ເອົາເລີຍ ຕົ້ນແຄມຄົນລະຕົ້ນ. ເຮົາຂຸດໄວ້ບ່ອນທີ່ເຮົາຈະເອົາຕົ້ນແຄມນີ້ມາຝັງ. ຮຽບຮ້ອຍ ການປູກເຂົ້າໄຮ່ສຳລັບປີນີ້. ພາກັນກັບແລ້ວທຸກຄົນເອີຍ. ແລ້ວສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍ. ຕ້ອງຂໍຂອບອົກຂອບໃຈ FC ທີ່ຄອຍຕິດຕາມຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກວິຖີແບບຊີວິດຂອງບ້ານເຮົາກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ.